ໄປເບິ່ງຕໍ່ທີ່ຄວາມຄືບໜ້າການຂະຫຍາຍບ່າທາງໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ລົດເມດ່ວນ BRT ສຳເລັດໄປແລ້ວ 58 ກວ່າສ່ວນຮ້ອຍ ແລະ ໃນບາງຈຸດກໍສຳເລັດເກືອບ 100 ສ່ວນຮ້ອຍ. ໃນຕອນເຊົ້າວັນທີ 12 ມີນາ 2025, ທ່ານ ຄຳແສນ ສີວົງໄຊ ຜູ້ຈັດການໂຄງການຂະຫຍາຍບ່າທາງໃນໂຄງການຂົນສົ່ງແບບຍືນຍົງໃນຕົວເມືອງນະຄອນຫຼວງວຽງຈັນ, ລົດເມດ່ວນ BRT ລາຍງານໃຫ້ຮູ້ວ່າ ປັດຈຸບັນການຂະຫຍາຍບ່າທາງມີຄວາມຄືບໜ້າຢູ່ 58.4 ສ່ວນຮ້ອຍ ຈາກໄລຍະທາງ 9 ກິໂລແມັດກວ່າ ແຕ່ໜ້າໂຮງຮຽນມັດທະຍົມຕອນຕົ້ນສິນໄຊ ຮອດໜ້າມະຫາວິທະຍາໄລແຫ່ງຊາດ. ສຳລັບການປະຕິບັດວຽກງານຂອງໂຄງການ ແມ່ນພົບຂໍ້ສະດວກ ແລະ ຂໍ້ຫຍຸ້ງຍາກ. ຂໍ້ສະດວກແມ່ນທາງຂັ້ນເທິງ ແລະ ພໍ່ແມ່ປະຊາຊົນໄດ້ໃຫ້ການຮ່ວມມືໃນການກໍ່ສ້າງ. ສຳລັບຂໍ້ຫຍຸ້ງຍາກເລັກໆນ້ອຍໆ ກໍຄືເລື່ອງສິ່ງກີດຂວາງ ກໍຄືເສົາໄຟຟ້າ, ສາຍໃຍແກ້ວ ແລະ ສາຍໄຟຟ້າທີ່ຢູ່ໃຕ້ດິນ, ການສັນຈອນໄປມາທີ່ເປັນອຸປະສັກ ເນື່ອງຈາກເສັ້ນທາງໃນການກໍ່ສ້າງເປັນເສັ້ນທາງຫຼັກຂອງການສັນຈອນຂອງພໍ່ແມ່ປະຊາຊົນ, ເຊິ່ງເຮັດໃຫ້ທາງຜູ້ຮັບເໝົາບໍ່ສາມາດປະຕິບັດໜ້າທີ່ໄດ້ຢ່າງເຕັມທີ່, ຈຶ່ງເຮັດໃຫ້ທາງຜູ້ຮັບເໝົາຕ້ອງໄດ້ຂະຫຍາຍເວລາໃນການປະຕິບັດວຽກງານອອກຕື່ມອີກ ເພື່ອໃຫ້ທັນກັບໄລຍະເວລາທີ່ກຳນົດໄວ້, ໂດຍໄດ້ປະຕິບັດວຽກແຕ່ 7 ໂມງເຊົ້າຈົນຮອດ 23 ໂມງຂອງແຕ່ລະວັນ. ໃນການຮັບປະກັນຄວາມປອດໄພຕາມທ້ອງຖະໜົນ, ທາງຜູ້ຮັບເໝົາໂຄງການກໍໄດ້ຕິດໄຟ, ເນັ່ງສາຍກັ້ນສະທ້ອນສີ ເພື່ອໃຫ້ເຫັນແຈ້ງໃນຕອນກາງຄືນ, ມີຈວຍກັ້ນເຂດຄວາມປອດໄພ ເພື່ອໃຫ້ຜູ້ໃຊ້ລົດໃຊ້ຖະໜົນຮູ້ເຂດທີ່ປອດໄພໃນການສັນຈອນ. ແຕ່ປະຕູໄຊຫາມະຫາວິທະຍາໄລດົງໂດກນີ້ ຖືວ່າມາຮອດປັດຈຸບັນນີ້ ໂຄງການເຮົາມີຄວາມຄືບໜ້າຢູ່ 58.4 ເປີເຊັນເນາະ ສຳລັບໂຄງການຂອງເຮົານີ້. ສຳລັບຂໍ້ສະດວກເນາະ ຂໍ້ສະດວກນີ້ກໍຄືທາງຂັ້ນເທິງຂອງເຮົາເນາະ ແລ້ວກະທາງພໍ່ແມ່ປະຊາຊົນກໍໃຫ້ຄວາມຮ່ວມມື ແລະ ໃຫ້ການສະໜັບສະໜູນໃນການກໍ່ສ້າງຂອງເຮົານີ້. ສຳລັບຂໍ້ຫຍຸ້ງຍາກໃນໂຄງການຂອງເຮົານີ້ເນາະ ຄືໃນການຂະຫຍາຍບ່າທາງນີ້ເນາະ ມີຄວາມຫຍຸ້ງຍາກກໍຄືເລື່ອງສິ່ງກີດຂວາງຕ່າງໆຫັ້ນເນາະ ຄືເປັນເສົາໄຟຟ້າບໍ ລະບົບໃຕ້ດິນເນາະ ກໍຄືສາຍໄຟທີ່ຢູ່ໃຕ້ດິນ ແລ້ວກະສາຍໃຍແກ້ວຕ່າງໆ ທີ່ວ່າມີຜົນກະທົບ ແລະ ຄວາມຫຍຸ້ງຍາກໃນການກໍ່ສ້າງຂອງເຮົານີ້ເນາະ ແລ້ວກະປະລິມານການສັນຈອນທີ່ວ່າທາງຂອງເຮົານີ້ເປັນທາງສາຍຫຼັກເນາະ ມີຄວາມແອອັດຫຼາຍ ກະໂຕນີ້ກະມີຄວາມຫຍຸ້ງຍາກໃນການກໍ່ສ້າງຂອງເຮົາເນາະ ເພາະວ່າເຮົາບໍ່ສາມາດເຮັດວຽກໄດ້ເຕັມສະມັດຕະພາບເນາະ ເຮົາກະໄດ້ມີການຂະຫຍາຍເວລາຂຶ້ນໄປຕື່ມອີກເນາະ. ສຳລັບໂຕໄຟອຳນາດທີ່ວ່າມີຜົນກະທົບເນາະ ຄືອັນສາຍໄຟຢູ່ໃຕ້ດິນນີ້ເນາະ ທີ່ວ່າຖືກການກໍ່ສ້າງທີ່ມີຜົນກະທົບນີ້ ຄາດວ່າຈະໃຫ້ສຳເລັດພາຍໃນມື້ນີ້ເນາະ ເພາະວ່າໄດ້ເອົາທີມງານໄຟຟ້າລົງມາກວດສອບແລ້ວເນາະ ເພື່ອເຊັກຄືນເນາະ. ໜ້າວຽກຫຼັກໆທີ່ວ່າເຮົາເຮັດນີ້ເນາະ ໜຶ່ງມາກໍແມ່ນຂະຫຍາຍບ່າທາງເນາະ ຂະຫຍາຍບ່າທາງ ທາງເຮົາຈະແບ່ງເປັນສາມຊ່ວງເນາະ ຊ່ວງທີໜຶ່ງແຕ່ປະຕູໄຊຮອດວົງວຽນ 450 ປີຫັ້ນ ຊ່ວງທີສອງແມ່ນແຕ່ສີ່ແຍກໄຟແດງ 450 ປີຫາວິທະຍາໄລດົງໂດກ ໂຕນີ້ແມ່ນເຮົາສຳເລັດການກໍ່ສ້າງຂະຫຍາຍບ່າທາງສຳເລັດເນາະ ແລ້ວກະຄາດວ່າຈະສຳເລັດໂຄງການນີ້ພາຍໃນທ້າຍເດືອນ 7 ປີ 2025 ນີ້ເນາະ. ໃນປັດຈຸບັນເສັ້ນທາງແຕ່ຄ້ອຍໂພນເຄັງໄປຫາໄຟອຳນາດຫໍປະຊຸມແຫ່ງຊາດ ໃນໄລຍະນີ້ພົບຄວາມຫຍຸ້ງຍາກ ແລະ ແອອັດ ເນື່ອງຈາກຢູ່ໃນໄລຍະການຂະຫຍາຍບ່າທາງ ເຮັດໃຫ້ໄຟອຳນາດບໍ່ສາມາດໃຊ້ໄດ້. ເຊິ່ງຜູ້ຮັບເໝົາໂຄງການດັ່ງກ່າວໄດ້ເລັ່ງມື ແລະ ປະສານກັບພາກສ່ວນກ່ຽວຂ້ອງ ເພື່ອແກ້ໄຂບັນຫາດັ່ງກ່າວ. ຄາດວ່າໄຟອຳນາດຈະສາມາດກັບມານຳໃຊ້ໄດ້ ແລະ ອຳນວຍຄວາມສະດວກໃນການສັນຈອນພາຍໃນອາທິດນີ້. ໂຄງການຂະຫຍາຍບ່າທາງໄດ້ສ້າງສຳເລັດເກືອບ 100 ສ່ວນຮ້ອຍໃນບາງຈຸດ ເຊັ່ນ ເຂດໄຟອຳນາດ 450 ປີ ໄປຫາໜ້າມະຫາວິທະຍາໄລແຫ່ງຊາດ ແມ່ນສຳເລັດເກືອບ 100 ສ່ວນຮ້ອຍ. ສຳລັບໂຄງການດັ່ງກ່າວນີ້ ຄາດວ່າຈະໃຫ້ສຳເລັດທັງໝົດພາຍໃນເດືອນກໍລະກົດປີ 2025. ແນວໃດກໍຕາມ, ໃນໄລຍະນີ້ກໍຂໍຮຽກຮ້ອງໃຫ້ບັນດາຜູ້ໃຊ້ເສັ້ນທາງດັ່ງກ່າວ ມີຄວາມລະມັດລະວັງ ແລະ ຄ່ອຍໄປຄ່ອຍມາ ເພື່ອຄວາມປອດໄພຂອງທ່ານອີກດ້ວຍ.